ບ້ານໄຊສະຫວ່າງ ມີທີ່ຕັ້ງຢູ່ທາງທິດເໜືອຂອງເມືອງທ່າພະບາດ ແຂວງບໍລິຄຳໄຊ, ລຽບຕາມແຄມທາງເລກທີ 13 ໃຕ້ ຂຶ້ນສູ່ນະຄອນຫຼວງວຽງຈັນ, ຫ່າງຈາກຕົວເມືອງປາກຊັນໄປປະມານ 70 ກວ່າກິໂລແມັດ. ພາຍໃນບ້ານມີຈຳນວນ 147 ຫຼັງຄາເຮືອນ, ມີຈຳນວນພົນ 1000 ກວ່າຄົນ. ສ່ວນຫຼາຍແມ່ນຄອບຄົວພະນັກງານ, ກວມ 80 ສ່ວນຮ້ອຍຂອງບ້ານ. ການຕ່ຳຫູກທໍໄໝກໍເປັນກິດຈະກຳໜຶ່ງທີ່ສ້າງອາຊີບເສີມ ແຕ່ມີລາຍຮັບທີ່ຖາວອນ, ທັງເປັນການສ້າງວຽກເຮັດງານທຳໃຫ້ແກ່ເອື້ອຍນ້ອງແມ່ຍິງຢູ່ພາຍໃນບ້ານ ໃນການສ້າງລາຍຮັບໃຫ້ແກ່ຄອບຄົວ, ເພາະວ່າເຄື່ອງຫັດຖະກຳຜ້າໄໝລາວ ໃນປັດຈຸບັນກໍເປັນທີ່ຍອມຮັບຂອງສັງຄົມຢ່າງກວ້າງຂວາງ, ມີທັງຕະຫຼາດພາຍໃນ ແລະ ຕະຫຼາດຕ່າງປະເທດ. ກຸ່ມຫັດຖະກຳຕ່ຳຫູກທໍໄໝຂອງບ້ານໄຊສະຫວ່າງ ເມືອງທ່າພະບາດ ແມ່ນມີສະມາຊິກທັງໝົດ 95 ກີ້, ແບ່ງອອກສອງປະເພດກິດຈະກຳຄື ຕ່ຳຜືນສິ້ນຈຳນວນ 55 ກີ້ ແລະ ຕ່ຳຊຸດຜ້າບ່ຽງ 40 ກີ້. ການຕ່ຳຫູກທໍໄໝບ້ານໄຊສະຫວ່າງເຮົາເນາະ ແຕ່ກີ້ແຕ່ກ່ອນກະເພິ່ນກະມາລົງທຶນໃຫ້ເນາະ, ແມ່ຍິງເມືອງມາລົງທຶນໃຫ້ ແຕ່ໄດ້ 3 ປີແລ້ວເຮົາກະສົ່ງທຶນເພິ່ນ. ດຽວນີ້ເຮົາກະເອົາຜົນກຳໄລຫັ້ນມາສືບຕໍ່ ມາເຖິງປັດຈຸບັນນີ້ກະມີ 95 ກີ້ ກະມີ 95 ຄົນເນາະ ຕ່ຳເນາະ. ແຕ່ລະຄົນກະແຕ່ລະເດືອນກະຕ່ຳໄດ້ຢູ່ຜູ້ໜຶ່ງລະ 10 ຜືນຕໍ່ເດືອນຕໍ່ຄົນ. ຄິດສະເລ່ຍຕົ້ນທຶນແລ້ວກະກຳໄລກະແມ່ນໄດ້ 8 ແສນພໍດີ, ແລ້ວກະຄິດສະເລ່ຍທຶນອອກກະແມ່ນໄດ້ຜູ້ໜຶ່ງກຳໄລລະແມ່ນ 5 ແສນກີບຕໍ່ເດືອນຕໍ່ຄົນ. ຕາມການສະເລ່ຍດ້ານຜົນຜະລິດ, ສະເພາະການຕ່ຳຜືນສິ້ນ ສາມາດຕ່ຳໄດ້ 10 ຜືນຕໍ່ໜຶ່ງກີ້ຕໍ່ເດືອນ. ຕ່ຳຊຸດຜ້າບ່ຽງຈະໄດ້ສີ່ຊຸດຕໍ່ກີ້ຕໍ່ໜຶ່ງເດືອນ. ສະແດງວ່າໃນແຕ່ລະເດືອນ ກຸ່ມຫັດຖະກຳຕ່ຳຫູກທໍໄໝບ້ານໄຊສະຫວ່າງ ສາມາດຜະລິດສິ້ນໄດ້ 550 ຜືນ, ຈະຂາຍໃນລາຄາ 70 ພັນກີບຕໍ່ຜືນ ແລະ ຊຸດຜ້າບ່ຽງ 160 ຊຸດ, ຂາຍໃນລາຄາ 5 ແສນກີບຕໍ່ຊຸດ, ສົ່ງອອກສູ່ຕະຫຼາດຮັບໃຊ້ສັງຄົມ. ແຕ່ລະເດືອນຫັ້ນມັນກະໄດ້ຢູ່ເນາະ 4 ແສນ ປະມານ 5 ແສນນີ້ແຫຼະ, ກະພໍໄດ້ຊ່ວຍຄອບຄົວຫາຢູ່ຫາກິນແຕ່ລະມື້ລະວັນຫັ້ນແຫຼະ. ແລ້ວກະໝ່ອງຂາຍຫັ້ນກະມາຂາຍໃຫ້ເອື້ອຍອຳມາລານີ້. ການສ້າງລາຍຮັບຂອງເອື້ອຍນ້ອງແມ່ຍິງບ້ານໄຊສະຫວ່າງ ແມ່ນເປັນລາຍຮັບຈາກອາຊີບເສີມທີ່ຖາວອນ ແລະ ໝັ້ນຄົງ, ມີຕະຫຼາດຮອງຮັບຢ່າງສົມບູນ. ຖ້າຈະມາສະເລ່ຍດ້ານລາຍຮັບແລ້ວ, ຜູ້ທີ່ຕ່ຳສິ້ນສາມາດມີລາຍຮັບໜຶ່ງກີ້ຢ່າງຕ່ຳ 7 ແສນກີບຕໍ່ເດືອນ ແລະ ຜູ້ທີ່ຕ່ຳຊຸດຜ້າບ່ຽງຈະມີລາຍຮັບ 1 ລ້ານ 5 ແສນກີບຂຶ້ນໄປຕໍ່ເດືອນ. ສະເລ່ຍໜຶ່ງເດືອນ ກຸ່ມຫັດຖະກຳຕ່ຳຫູກທໍໄໝບ້ານໄຊສະຫວ່າງ ສາມາດສ້າງລາຍຮັບຈາກການຕ່ຳຫູກທໍໄໝໄດ້ເຖິງ 98 ລ້ານ 5 ແສນກີບຕໍ່ເດືອນ. ຖ້າຈະສະເລ່ຍໝົດປີແມ່ນໄດ້ 1 ຕື້ 182 ລ້ານກີບຕໍ່ປີ ແລະ ເຮັດໃຫ້ປະຊາຊົນພາຍໃນບ້ານໄຊສະຫວ່າງ, ໂດຍສະເພາະແມ່ນເອື້ອຍນ້ອງແມ່ຍິງ ໄດ້ກາຍເປັນຫົວໜ່ວຍການຜະລິດອັນໜຶ່ງທີ່ສ້າງລາຍຮັບໃຫ້ແກ່ຄອບຄົວຢ່າງໝັ້ນຄົງຖາວອນ ແລະ ເປັນການປະກອບສ່ວນອັນໜຶ່ງທີ່ນຳພາຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ, ກ້າວເຂົ້າສູ່ການພັດທະນາຊີວິດການເປັນຢູ່ຂອງຄອບຄົວໃຫ້ນັບມື້ນັບດີຂຶ້ນເລື້ອຍໆ. ຕະຫຼາດສົ່ງອອກໄທເຮົາລະແມ່ນສົ່ງຢູ່ຕະຫຼາດເຊົ້າ ແລ້ວກະຕະຫຼາດໜອງຈັນ ແລ້ວກະບ່ອນສົ່ງທົ່ວໆໄປ ແຕ່ລະຮ້ານນ້ອຍ ນຳທ້ອງຖິ່ນແຂວງບໍລິຄຳໄຊເຮົານີ້ແຫຼະ. ກຸ່ມຕ່ຳຫູກທໍໄໝເຮົານີ້ເຄີຍໄດ້ໄປວາງສະແດງສິນຄ້າພາຍໃນນີ້ຢູ່ໃນບັນດາໜ່ວຍງານຕ່າງໆບໍ່? ເຈົ້າ ໄດ້ໄປຢູ່ ໄດ້ໄປຕ່າງປະເທດ ກະຄືໄທເນາະ ສອງຄັ້ງ ແລ້ວກະລາວເຮົາກະໄປທາງໃຕ້ຫຼັກ 20 ກະສອງຄັ້ງ ໄປທ່າແຂກກັບຫຼັກ 20 ແລ້ວກະເມືອວັງວຽງ ແລ້ວກະໄອເຕັກ ແລະກະຕະຫຼາດຫຼັກຊັບ. ໃນປັດຈຸບັນ, ກຸ່ມຜະລິດຫັດຖະກຳຕ່ຳຫູກທໍໄໝບ້ານໄຊສະຫວ່າງ ໄດ້ກາຍເປັນໜຶ່ງບ້ານໜຶ່ງຜະລິດຕະພັນຢ່າງສົມບູນແບບ ແລະ ເປັນທີ່ຍອມຮັບຈາກສັງຄົມຢ່າງກວ້າງຂວາງ, ໂດຍສະເພາະກໍແມ່ນຜູ້ຊົມໃຊ້ຜະລິດຕະພັນເຊັ່ນ ຊຸດຜ້າບ່ຽງ ແລະ ສິ້ນ, ເພາະມັນເປັນເອກະລັກທີ່ບົ່ງບອກໃຫ້ຮູ້ວ່າ ຜະລິດຕະພັນດັ່ງກ່າວນີ້ແມ່ນຜະລິດຕະພັນທີ່ມີເອກະລັກແບບຜ້າໄໝຊົງລາວ, ເຊິ່ງເປັນການຮັກສາເອກະລັກທາງດ້ານວັດທະນະທຳ ແລະ ຮີດຄອງປະເພນີວັດທະນະທຳອັນດີງາມຂອງລາວ ໄວ້ຄຽງຄູ່ກັບແມ່ຍິງລາວຕະຫຼອດໄປ.